ເຈົ້າກໍຢູ່ນຳນ້ອງເຫັນ. ອ້າວ ໄຫ້ແລ້ວບັດນີ້. ໄຫ້ຢາກເມືອ. ຢາກເມືອນຳບໍ່ລະ? ອົດກ່ອນ ບໍ່ມີເງິນ. ໃຫຍ່ກ່ອນ. ເຮັດແນວໃດຊະ ເຮົາແບບວ່າໃຊ້ຈ່າຍມັນຫຼາຍ ຄັນເຮົາເມືອຢູ່ພຸ້ນ. ຄ່າລົດກໍແພງ. ຄ່າລົດກໍແພງ. ໜຶ່ງມາກໍຄັນເຮົາເມືອພຸ້ນ ຄ່ອຍຄ່ຳຍາມແລງພີ່ນ້ອງເອີຍ ເປີດຄລິບເປີດພາບມາກະຢູ່ເຮືອນຢູ່ຊານ. ມື້ນີ້ກະບ່າວບຸນຄົງເມືອບ້ານເນາະ ເມືອກັບມາຢາມລູກຢາມເມຍ ເພາະວ່າເຮັດໄປ ບ່າວບຸນຄົງກະໄປປະມານສອງສາມມື້ ກະກັບມາເທື່ອໜຶ່ງ ແບບວ່າມັນໄກແດ່ພີ່ນ້ອງເນາະ. ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະພີ່ນ້ອງ. ມື້ນີ້ກະຊິມາໄດ້ຮັບໄດ້ຊົມເນາະ ເມືອຫາລູກສາວເນາະ ກະແບບວ່າດົນແລ້ວ ບ່າວບຸນຄົງກະບໍ່ໄດ້ເຮັດຄລິບເຮັດຫຍັງ. ຍາມແລງໆ ພີ່ນ້ອງ ກະປະມານນີ້ແຫຼະພີ່ນ້ອງ ກະຮ້ານຂອງນ້ອງໄຊນະ ແຕ່ວ່າຈັກປີໃດຊິແລ້ວ. ນີ້ກະ ໂອ້ ຊິເປັນປ່າແລ້ວ ເປັນປ່າເປັນຫຍັງນີ້ແຫຼະ ຮົກແລ້ວບາດນີ້. ດົນແລ້ວ ນີ້ກະເຮືອນ ຮ້ານຂອງ ຊິເຮັດໃຫ້ນ້ອງໄຊເພິ່ນແບບວ່າຊິຂາຍຂະໜົມຂະຕົ້ມນີ້ແຫຼະເພິ່ນວ່າ ຄວາມຝັນເພິ່ນນະ ໃຫຍ່ກະ ນີ້ກະບ່າວບຸນຄົງເຮັດເອງເນາະ ບໍ່ໄດ້ຈ້າງແບບວ່າ ວ່າເຮົາຈົນເປັນປ່າຫຍ້າແລ້ວບາດນີ້. ຮ້ານກະ ໂອ້ ເໝາະສົມເລີຍພີ່ນ້ອງ ແບບວ່າມັນໃກ້ຕິດທາງ ເພາະວ່າເຮົາແບບວ່າຂາຍເຄື່ອງຂາຍຂອງຫຍັງນີ້ນະ ຖ້າມີເງິນມີຄຳກະຊິຄັກຢູ່. ເອົາ ເຂົ້າໄປ ເມືອຮອດບ້ານຮອດຊ່ອງແລ້ວ ປ້າ ລູກສາວກັບແມ່ເພິ່ນ ກິນເຂົ້າແລ້ວບາດນີ້. ເອົາ ສະບາຍດີເດີ ສະບາຍດີນາງ ສະບາຍດີປ້າລຸງລູກ ສະບາຍດີເດີ ສະບາຍດີເດີປ້າລຸງ ສະບາຍດີແຫຼະ ສະບາຍດີ. ມາກິນເຂົ້າ. ກິນເຂົ້າບໍ່ລູກ? ບໍ່ກິນ. ບາຍເບິ່ງ ບາຍເບິ່ງ ບາຍຫຼາຍ ບາຍ ບາຍປ້າລຸງ ບາຍ ບາຍຫຼາຍ. ກິນເຂົ້າບໍ່? ພໍໄດ້ເຮັດມື. ອໍ ສະບາຍດີລູກ. ແນວໃດ ໄຄແດ່ລະບໍ່? ເຈັບຫົວ? ຍັງບໍ່? ບໍ່ຕ້ອງໄປຫຼິ້ນຫຼາຍເດີລູກ. ເອົາ ວັນນີ້ກະ ສະບາຍດີ ສະບາຍດີນະ. ໄດ້ຄິດຮອດຢູ່ບໍ່ພໍ່? ຄິດຮອດ. ກິນເຂົ້າກິນນ້ຳແລ້ວ? ຍັງ. ພໍ່ກໍບໍ່ໄດ້ຊື້ອາຫານມາຫຍັງມາ ບໍ່ໄດ້ມີເງິນເຮົາ ບໍ່ໄດ້ມີເງິນ. ກິນແກງໜໍ່ໄມ້ນີ້ແຫຼະ. ແກງໜໍ່ໄມ້ບໍ່ມື້ນີ້? ແມ່ນ. ໂດຍ. ແກງກໍບໍ່ມີຫຍັງ ເກືອ ເຜັດ ແປ້ງນົວຊື່ໆ. ແບບວ່າພໍ່ເຫັນຢູ່ທາງອັນນ່າ ພໍ່ເບິ່ງແບບວ່າຄລິບທາງລຸງແມັກເພິ່ນອັນນ່າ ເອົາລົງແບບວ່າລົງເຫັນນ້ອງໄຊເນາະ. ກະເຫັນຄອມເມັນຫຼາຍວ່າ ສະຫຼາດວ່າ ໜ້າຮັກ. ບ່າວບຸນຄົງກະແບບວ່າພູມໃຈເນາະ ທີ່ເຫັນຄອມເມັນແບບວ່າ ແບບວ່າໜ້າຮັກເນາະ ລູກຊາຍກະມີແຕ່ວ່າບ່າວບຸນຄົງກະຂອບບຸນຂອບຄຸນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ໂດຍມາຕະຫຼອດເນາະ. ທາງແບບວ່າ FC ເພິ່ນຄອມເມັນວ່າ ດີໃຈ ດີໃຈບໍ່ລະ? ໂດຍ. ໂດຍ ມີແຕ່ວ່າເຮັດດີຕໍ່ໄປເດີລູກ. ໂດຍ. ມີຫຍັງກະເຮົາແບ່ງປັນກັນ ຄັນວ່າມີ ແບບວ່າເຮົາກະມີບໍ່ຫຼາຍ ເຮົາກະໃຫ້ບໍ່ ກະບໍ່ຫຼາຍ ແບບວ່າແບ່ງນ້ຳໃຈກັນນີ້ແຫຼະ. ດີແລ້ວລູກ ທີ່ແບບວ່າລູກແບ່ງ ແບບວ່າເພິ່ນທີ່ບໍ່ມີອີ່ຫຼີ ເຮົາກະແບ່ງເພິ່ນ ແບບເພິ່ນກະຍັງໄດ້ຢູ່ ເຮົາກະຊິແບ່ງແບບວ່າເທົ່າເຮົານີ້ແຫຼະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ ເລີກແລ້ວ. ຮຽນວິຊາຫຍັງ? ຢາກຖາມວ່າຮຽນວິຊາຫຍັງ? ວິຊາຄະນິດສາດ. ໄດ້ຢູ່ບໍ່? ຮຽນວິຊາຄະນິດສາດ. ໄດ້. ເລະ ເຮີ້ຍ ຈັ່ງໃດກໍຄ່ຳໝົດ. ເອົາ ສະບາຍດີເດີ ສະບາຍດີ. ແມ່ຢູ່ນີ້ ມີແຕ່ວ່າພໍ່ຊິເມືອແບບ ເມືອຫຼວງພະບາງ ວ່າຊິເມືອບ້ານແມ່ ມີແຕ່ລູກຢູ່ເຮືອນຢູ່ຊານ ຍັງເມືອຢູ່ບໍ່? ຍັງເມືອນຳບໍ່? ເມືອກະເຮົາແບບວ່າ ມັນຄ່າລົດຄ່າລາງມັນຍາກບໍ່? ມີແຕ່ວ່າມື້ໜ້າມື້ໃນເພິ່ນຊິເມືອ ນີ້ເຮົາກະຊິເມືອແບບວ່າແກ້ບັນຫາເນາະ ແກ້ບັນຫາຂອງນ້ອງໄວ ທາງຄອບຄົວທຸກຄົນແຫຼະ ທີ່ແບບວ່າມັນເປັນເລື່ອງນີ້ກະເພິ່ນໂທມາ ແຕ່ວ່າໃຫ້ບ່າວບຸນຄົງມາຮ່ວມນຳ ວ່າຖາມເບິ່ງເລື່ອງລາວມັນເປັນຈັ່ງໃດ ມີແຕ່ແບບບ່າວບຸນຄົງກະຊິໄປ ລົງໄປມື້ວັນທີ 24 ນີ້ແຫຼະ ຊິລົງໄປວັນທີ 24 ນີ້ ກັບນ້ອງດາວ ແລ້ວກະນຸດດາ ຄົນນ້ອຍ ປະບໍ່ໄດ້ແລ້ວຄົນນ້ອຍ. ບໍ່ໄດ້ກໍຈຳເປັນເມືອແລ້ວ ເງິນຄຳກໍບໍ່ມີນັ້ນແຫຼະ. ເຮັດແນວໃດ? ໄປກໍມີແບບວ່າມັນມີບັນຫາຢູ່ພຸ້ນ ເຮົາກໍຕ້ອງໄປກ່ອນ. ມີແຕ່ຊິຖາມນ້ອງໄວອີກ ເປັນຈັ່ງໃດເລື່ອງລາວ ຊິລອງປຶກສາເບິ່ງ ຖາມລຸງເບິ່ງ. ແຈະ ແຈະ ມາພີ້ລູກ ມາ ມາ ມາຢູ່ນຳພໍ່ ມາ ມາ. ເມືອບໍ່? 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 ມີແຕ່ວ່າຊິແຈ້ງ FC ໝົດທຸກຄົນເນາະ ວັນທີ 24 ຝາກຕິດຕາມ ແລະ ເປັນກຳລັງໃຈໃຫ້ແດ່ເດີເນາະ ພີ່ນ້ອງເນາະ ນາງເນາະ. ເຮົາກະໄປແບບບໍ່ດົນນະ ໄປປະມານຢູ່ 7-8 ມື້ນີ້ ປະມານນັ້ນແຫຼະ ໄປບໍ່ດົນດອກ ປະມານທິດນີ້ແຫຼະ ທິດໜຶ່ງ. ໄປບໍ່ໄດ້ ມີຢູ່ ແມ່ໃຫຍ່ເພິ່ນໂທມາມື້ນັ້ນວ່າໃຫ້ເມືອນຳເພິ່ນ ແຕ່ອັນນີ້ມັນກະທັນຫັນໂພດ ເຮົາເມືອກ່ອນ. ມີແຕ່ຢູ່ນຳນ້ອງເນາະ ມື້ໜ້າເຮົາມີເງິນ ມື້ໜ້າເຮົາກໍເມືອ ມາຫຼິ້ນ. ຢາກຊິໄປຕະຫຼອດ ຄັນໄດ້. ໄດ້ມາເຮັດງາມໆເລີຍ ໃຫ້ຄົນແຖວພຸ້ນຕາຍເລີຍ ຍັງນ້ອຍ ໜ້າແຮງງາມ. ໄປເດີ ຢູ່ເຮືອນເຮັດ. ມີແຕ່ວ່າພໍໄປປະມານອາທິດໜຶ່ງເຂົ້າມາ ເຮັດຈັ່ງໃດຊະ ມັນກະແບບວ່າມັນມີເລື່ອງ ທາງນີ້ກໍມີວຽກ ທາງພຸ້ນກໍມີວຽກ ວຽກຈຳເປັນມັນກໍຢູ່ ທີນີ້ກໍວຽກກໍຈຳເປັນຄືກັນ ເອົາເມືອກໍບໍ່ດົນດອກ ທິດໜຶ່ງລົງມາ. ແຕ່ວ່າໃຊ້ຈ່າຍກະຈ້າງລົດແຕ່ພຸ້ນ ເທົ່າໃດກໍນ້ອງໄວໄປ ໄປກັບ ແຕ່ວ່າ 2 ລ້ານວ່ານັ້ນນະ. 2 ລ້ານປາຍ. ໂອ້ ພໍແຮງເຂົ້າສາມຄົນ ຄັນວ່າສາມຄົນກໍຄ່າລົດເທື່ອປະມານ 6-7 ລ້ານ ກວ່າ ຄ່າເຂົ້າຄ່ານ້ຳ ໃຊ້ຈ່າຍມັນຊິຫຼາຍ ມີແຕ່ວ່າເຮົາສອງຄົນກໍໄຄແນ່ ມີແຕ່ວ່າປີໜ້າ ປີໃດເຮົາມີເງິນເຮົາຈຶ່ງເມືອອີກເນາະ. ຖ້າແບບວ່າ ເຂົ້າມາແຕ່ພຸ້ນ ເຮົາກໍໄປຂຶ້ນພູນອີກ ຂຶ້ນພູໄປຫານ້ອງອີກເນາະ. ເອົ້າ ນ້ອງສາວເຮົາກໍບໍ່ໄດ້ໄປຢ້ຽມເດ້ ບໍ່ມີເວລາ ໄປພຸ້ນອີກເນາະ. ເຈົ້າຊິເມືອນຳບໍ່? ຄຽດແລ້ວ ນ້ອງສາວຄຽດແລ້ວ. ເດ້ ປ້າ ມີແຕ່ວ່າພໍ່ຊິໃຫ້ເຈົ້າເງິນຊື້ຂະໜົມເຮັດ ຢູ່ເຮືອນນຳນ້ອງ ຊື້ຂະໜົມກໍໄດ້ ຊື້ອາຫານ ນັ້ນແຫຼະ ຊື້ຂະໜົມຊື້ອາຫານ ເຈົ້າຢູ່ສອງຄົນ ນ້ອງຊາຍເດ້ຢູ່. ໄປແຕ່ເມືອແມ່ ໄປບໍ່ດົນດອກ ແມ່ໄປລົງມາຄືເກົ່າ. ຂະໜາດເຮົາໄປຫຼິ້ນຢູ່ສະຫວັນຕອນນັ້ນ ຕິດໃນສອງສາມມື້ກໍເມືອແລ້ວ ຄິດຮອດນ້ອງ. ເອີ ແຕ່ວ່າຄວາມຄິດເຈົ້າດຽວນີ້ ຄິດຮອດນ້ອງນີ້ບໍ່? ເອີ ກະມາໄປບໍ່ດົນດອກ ໄປບໍ່ດົນດອກນັ້ນນະ ເຮົາກໍໄປທິດໜຶ່ງນັ້ນນະ ໄປບໍ່ດົນດອກ. ອ້າວ ບາຍບາຍລູກ ພຸ້ນ ບາຍພຸ້ນ ບາຍປ້າລຸງ ບາຍ ອ້າວ ບາຍປ້າລຸງລູກ ບາຍ ອ້າວ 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 ຫອມແກ້ມເອື້ອຍ ຫອມແກ້ມເອື້ອຍລູກ ຫອມແກ້ມເອື້ອຍລູກ ອ້າວ ເຫັນບໍ່ ເອື້ອຍຄິດຮອດເຈົ້າເດ້ ຄັນເຈົ້າເມືອບ້ານ ອ້າວ ຄິດຮອດເຈົ້າ ຄົນຂີ້ດື້ເດ້ ຂີ້ດື້ໄດ້ ໄດ້ ເອົ້າ ຈື່ ຈື່ ຮະ ອ້າວ ອ້າວ ເພິ່ນ ຢາກຢູ່ ຢາກຢູ່ ເມືອສະຫວັນນຳຜູ້ໃຫຍ່ ກະຄິດຮອດນ້ອງ ກະເຮົາບໍ່ໄດ້ເມືອດົນເນາະ ເຮົາກະມີວຽກແດ່ ປະມານທິດໜຶ່ງນີ້ແຫຼະ. ເອົ້າ ຈະເອ ຮອດຈັກໜ້ອຍເນາະ ເຮົາໄປບໍ່ດົນ ກໍມາ. ອ້າວ ຈັກໜ້ອຍຢາກຢູ່ນຳຜູ້ນີ້ ຈັກໜ້ອຍຢາກຢູ່ນຳຜູ້ນັ້ນ. ເຂົ້າ ເຂົ້າ ເອີ ມັນກັບກັບ ກັບກັບ ກັບກັບ ກັບກັບ. ແນວໃດ ຕ້ອງລອງແບບວ່າ ຢູ່ເຮືອນບໍ່? ຢາກໄປນະ. ໄປນຳບັດເຮົາພັດໃຊ້ຈ່າຍຫຼາຍລູກ ກໍແບບວ່າມັນບໍ່ມີເງິນແດ່ ໄປກະໃຊ້ຈ່າຍຫຼາຍ ມີແຕ່ວ່າຢາກໃຫ້ເຈົ້າຢູ່ເຮືອນຫັ້ນແຫຼະ ໄປກະບໍ່ດົນ. ຄັນເຈົ້າໄປ ນ້ອງຊິຢູ່ນຳໃຜ ໄຫວນີ້ຄັບ? ແມ່ເຖົ້າ. ກະຈັກຊິວ່າແນວໃດລະ ພໍ່ກໍຈັກຊິວ່າແນວໃດລະ. ຍັງຄົນບໍ່ຍາກ ແມ່ເຖົ້າກໍມີ ເລື່ອງເງິນນີ້ແຫຼະຍາກ. ຄັນວ່າເຮືອນນີ້ ເຮືອນມັນໄປມັນຍ່າງບໍ່ໄດ້ ເຮືອນປະຢູ່ນີ້ແຫຼະ ຊິມີຫຍັງຢູ່ເຮືອນນີ້ ມີຫຍັງກໍບໍ່ມີ ມີແຕ່ເຮືອນ ມີແຕ່ເງິນບໍ່ພໍນັ້ນແຫຼະ. ເງິນບໍ່ພໍນີ້ແຫຼະ ບໍ່ໄດ້ໄປ ເຮືອນນີ້ກໍບໍ່ຍາກ ຄົນກໍບໍ່ຍາກ ເງິນບໍ່ພໍກໍບໍ່ໄດ້ໄປ. ເປັນລຸງກະດີໃຈເດ້ ໂທມາວ່າ ນ້ອງໄຊກໍໄປນຳບໍ່? ເພາະວ່າເຮົາກໍບໍ່ຮູ້ຄືກັນ. ຄິດຮອດຢູ່ບໍ່ລຸງ? ກະຄືບ່າວບຸນຄົງວ່າແຫຼະເນາະພີ່ນ້ອງ ແບບວ່າ ກະວ່າຊິບໍ່ເມືອກະ ມັນກະ ທາງຄອບຄົວທາງພຸ້ນກະແບບວ່າ ມັນມີເລື່ອງແບບວ່າສັບສົນ ແບບວ່າເລື່ອງແບບວ່າ ຈັກຊິວ່າແນວໃດລະ ບ່າວບຸນຄົງກະ ອຸກໃຈນຳ ແບບວ່າທາງພຸ້ນກະໂທມາແບບວ່າ ມີແຕ່ວ່າໃຫ້ເຈົ້າເມືອແກ້ໄຂບັນຫານຳກັນເນາະພີ່ນ້ອງ. ກະມີແຕ່ວ່າບ່າວບຸນຄົງກະວ່າແບບວ່າຊິເມືອວັນທີ 24 ນີ້ແຫຼະ ບ່າວບຸນຄົງກະຊິເມືອທາງເໜືອພຸ້ນແຫຼະ. ກະມີແຕ່ວ່າບ່າວບຸນຄົງກະອຸກນຳນ້ອງໄຊ ນ້ອງໄຊກະແນວໃດກະຢາກເມືອນຳວ່າ ເມືອກະ ມັນກະຄືວ່າແຫຼະ ໃຊ້ຈ່າຍມັນຫຼາຍ ແຕ່ນີ້ຮອດຫຼວງພະບາງກະພໍແຮງ ຄ່າລົດອີກ. ມີແຕ່ວ່າ ເມືອຮອດພຸ້ນກະມີຊິຖາມເລື່ອງນ້ອງໄວເນາະ ກະຄືພີ່ນ້ອງຮູ້ຈັກຫັ້ນແຫຼະ ວ່າເລື່ອງລາວມັນເປັນຈັ່ງໃດ ຊິຖາມແບບວ່າ ຕົງໆໂລດ ເພິ່ນກັບ ບ່າວບຸນຄົງຊິຖາມດ້ວຍຈາກໃຈເພິ່ນເນາະ ກະໂທຫາກະແບບວ່າມັນບໍ່ຄັກປານໃດ ມີແຕ່ຈະຖາມໂຕເພິ່ນ ແລ້ວກະເປັນຈັ່ງໃດເລື່ອງຫັ້ນນະ ແລ້ວກະມີແບບວ່າຄັນເປັນໄປໄດ້ກະບ່າວບຸນຄົງກະຊິພາເພິ່ນເມືອຢູ່ບ້ານນີ້ແຫຼະ ມາເບິ່ງມາລຸ້ນນຳກັນແຫຼະພີ່ນ້ອງເນາະ. ຕອນນີ້ບ່າວບຸນຄົງກະຍັງບໍ່ມີຄຳຕອບທາງເພິ່ນເນາະ ແຕ່ວ່າມີແຕ່ວ່າບ່າວບຸນຄົງຊິລົງໄປ ແລ້ວກະຊິຖາມເບິ່ງ ປຶກສາເບິ່ງທາງລຸງ ແລ້ວກະທາງນ້ອງໄວພ້ອມເນາະ. ເອົາ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງປ້າລຸງ FC ທີ່ເບິ່ງຄລິບຂອງນ້ອງໄຊ. ນ້ອງໄຊກໍຢາກໄປຢູ່ຫຼວງພະບາງ ແຕ່ເຮັດຈັ່ງໃດບໍ່ມີເງິນ ກໍຕ້ອງຢູ່ເຮືອນ. ເອົາ ສຳລັບຄລິບນີ້ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ປ້າລຸງໝົດສູ່ຄູ່ສູ່ຄົນ. ສຳລັບຄລິບນີ້ໄປແລ້ວ ສະບາຍດີ.